ເອົາ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງລອນທຣິບເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງ. ຄລິບນີ້ບ່າວລອນຢູ່ທີ່ເຂດບ້ານມ່ວງສຸມເນາະພີ່ນ້ອງ. ນີ້ ຕໍ່ໜ້ານີ້ກໍຈະເປັນວັດພະທາດສີໂຄດຕະບອງ ຫຼືວ່າທາດເມືອງເກົ່າເນາະ. ຄລິບນີ້ບ່າວລອນຈະພາພໍ່ແມ່ພີ່ນ້ອງເລາະເບິ່ງເລາະຊົມເຂດບ້ານມ່ວງສຸມພີ່ນ້ອງເອີຍ ເປັນບ້ານທີ່ເລາະລຽບແມ່ນ້ຳຂອງເນາະ. ອັນນີ້ກໍເສັ້ນທາງກະເປັນເສັ້ນທາງທ່າແຂກລົງໄປໜອງບົກນີ້ພີ່ນ້ອງ ສາມາດໃຊ້ເສັ້ນທາງນີ້ໄດ້ເລີຍ. ນີ້ ສຳລັບທ່ານໃດເດີນທາງຈາກທ່າແຂກລົງໄປໜອງບົກກະໄປເສັ້ນນີ້ແຫຼະເນາະ. ນີ້ ເຂດນີ້ກໍຈະເປັນເຂດທີ່ເຂົາເຈົ້າເຮັດນາແຊງຫຼາຍພີ່ນ້ອງເອີຍ. ສັງເກດວ່າບ້ານນີ້ຮູ້ສຶກວ່າ ໂອ້ ນາແຊງນີ້ຫຼາຍຂະໜາດ. ເອົາ ໄປເລາະເບິ່ງເລາະຊົມນຳກັນພີ່ນ້ອງວ່າ ເຂດເຮືອນຊານແຄມທາງນີ້ຈະເປັນແບບໃດເນາະ. ໄປເບິ່ງນຳກັນ. ນີ້ ພາກທາງເໜືອນີ້ຈະເປັນນາແຊງເບິດເລີຍພີ່ນ້ອງເອີຍ. ທົ່ງນາແຊງ ໂອ້ ກວ້າງນະ. ນີ້ ອັນນີ້ກໍຈະເປັນເດີ່ນວັດພະທາດສີໂຄດຕະບອງເນາະ. ນີ້ ສາມາດເບິ່ງຄລິບເກົ່າບ່າວລອນໄດ້ພີ່ນ້ອງເອີຍ. ວັດພະທາດສີໂຄດຕະບອງກໍມີຫຼາຍຄລິບທີ່ບ່າວລອນລົງເນາະ. ນີ້ ອັນນີ້ກໍຈະເປັນເຮືອນຂອງແຕ່ລະແຂວງເນາະ ເປັນເຮືອນຊົງລາວ. ນີ້ ລ້ຽວເຂົ້າໄປໜ້ອຍໜຶ່ງເນາະພີ່ນ້ອງ. ນີ້ ໄປເບິ່ງ ແລ້ວຈະໄປອອກທາງພຸ້ນເນາະ ໄປເລາະເບິ່ງເຂດວັດພະທາດສີໂຄດຕະບອງໃນຊ່ວງທີ່ບໍ່ແມ່ນບຸນເນາະ. ນີ້ ພາເລາະເບິ່ງເລາະຊົມວ່າບັນຍາກາດທີ່ບໍ່ແມ່ນບຸນນີ້ເປັນແບບໃດເນາະ. ນີ້ ອັນນີ້ຈະເປັນໜອງຜັກຕົບເນາະ ນີ້ເນາະ ຜັກຕົບຫຼາຍຫັ້ນນະ ກັບຜັກກະເສດ. ນີ້ ເຂດນີ້ຈະເປັນເຮືອນຊົງລາວ. ນີ້ ເຂົາເຈົ້າເຮັດແບບສາມາດມາຖ່າຍຮູບວີດດິງຫຍັງໄດ້ເບິດເນາະພີ່ນ້ອງແຖວນີ້. ແດດຍັງຮ້ອນຢູ່ພີ່ນ້ອງເອີຍ ຕອນນີ້ກະ. ອັນນີ້ກໍຈະເປັນເດີ່ນກິລາ ນີ້ ບ່ອນແຂ່ງເຕະບານເຕະກະຕໍ້ກໍຢູ່ບ່ອນນີ້ເນາະ. ນີ້ ຄົນສ່ວນຫຼາຍເຂົາເຈົ້າກໍມາຮຽນຂັບລົດຂັບລາງກໍຢູ່ແຖວນີ້ແຫຼະ. ນີ້ ບັນຍາກາດອ້ອມຮອບເດີ່ນວັດ. ດຽວເຮົາຈະລັດໄປບ້ານມ່ວງສຸມ ກໍຈະອອກໄປເສັ້ນນີ້ເລີຍເນາະ. ອັນນີ້ຈະເປັນທາງໃນເດີ່ນວັດ ຖືວ່າຕົກແຕ່ງງາມຂະໜາດພີ່ນ້ອງເອີຍ. ໃສ່ຫຍ້າແລ້ວເນາະນີ້ ເພິ່ນອັບເດດໃໝ່ ເຮັດກຳແພງນີ້ໃໝ່ເນາະ ແຕ່ກີ້ບໍ່ມີກຳແພງ. ອັນນີ້ຈະເປັນທາງໃນພະທາດ ຊາວຕ່າງຊາດມັກມາທ່ຽວຫັ້ນນະພີ່ນ້ອງເອີຍ. ເປັນບ່ອນທ່ຽວທີ່ດັງທີ່ສຸດໃນທ່າແຂກເລີຍກໍວ່າໄດ້ເນາະ ສຳລັບບ່ອນທ່ອງທ່ຽວແບບວ່າຮີດຄອງປະເພນີນີ້ເນາະ. ນີ້ ເຮົາຊິອອກໄປບ້ານມ່ວງສຸມນີ້ ຈະໄປເສັ້ນນີ້ເອົາເນາະ. ນີ້ ມາທາງນີ້ກໍເປັນກຸຕິທາງຄູບາເພິ່ນຢູ່ເນາະ ນີ້ ກຸຕິທາງນີ້. ເອົາ ອອກໄປເລາະບ້ານມ່ວງສຸມນຳກັນພີ່ນ້ອງ ບາດນີ້. ນີ້ເພິ່ນກຳລັງເຮັດກຳແພງໃໝ່ເນາະ ນີ້ກະ ໂອ້ ງາມຂະໜາດພີ່ນ້ອງເອີຍ. ນີ້ ມາທາງນີ້ກໍເປັນບ້ານເຮືອນຄົນເນາະ ບາດນີ້. ນີ້ ແຄມຂອງກໍຢູ່ໃກ້ໆນີ້ເດີພີ່ນ້ອງເອີຍ. ເລາະມານີ້ເນາະ ບາດນີ້. ແຖວນີ້ນີ້ເປັນບ່ອນຝາກລົດນີ້ ຖືວ່າສຸດຍອດພີ່ນ້ອງເອີຍ ຄົນເຕັມເລີຍແຖວນີ້. ເຮັດເປັນບ່ອນຝາກລົດໃນຊ່ວງຍາມບຸນເນາະ. ນີ້ ທົ່ງນານີ້ເຕັມເລີຍ. ເລາະມານີ້ກໍ ໂອ້ ກອງດິນຊາຍ ກອງແຮ່ ເຂົາເຈົ້າດູດຂຶ້ນມາຈາກຫາດເນາະ ມາໄວ້ຂາຍ. ເອົາ ເລາະໄປອີກ ເຂ ດໃຈກາງບ້ານກໍຍັງບໍ່ທັນຮອດພີ່ນ້ອງເອີຍ ພຸ້ນແຫຼະ ທາງໜ້າພຸ້ນແຫຼະ. ນີ້ ບ້ານນີ້ກໍ ໂອ້ ເຂົາເຈົ້າຫາກິນອັນນັ້ນເປັນຫຼັກເນາະພີ່ນ້ອງ ຫາກິນຕາມລຳນ້ຳຂອງເນາະ ໄຫຼມອງ ໃສ່ເບັດ. ທີ່ນິຍົມທີ່ສຸດກໍຄືແມ່ນໄຫຼມອງພີ່ນ້ອງເອີຍ ເພາະວ່າປານ້ຳຂອງນີ້ ໂອ້ ຫຼາຍພີ່ນ້ອງເອີຍ ຖ້າຫາໄດ້ຫຼາຍກໍໄດ້ຂາຍ. ບາງຄົນເຂົາເຈົ້າກໍເຮັດແພໄວ້ເລີຍເນາະ ສຳລັບບ່ອນຫາປາ ໄປໝາຍໄວ້ເລີຍ. ສຳລັບທາງເສັ້ນນີ້ກະ ສຳລັບບ່າວລອນແລ້ວ ຂໍ້ເສຍມັນກໍຈະຄື ແບບມັນຫ້ອມເນາະພີ່ນ້ອງ ເສັ້ນທາງນີ້ ບໍ່ແນະນຳໃຫ້ແລ່ນໄວເນາະ ຖ້າໃຊ້ເສັ້ນທາງນີ້ ເພາະວ່າເສັ້ນທາງນີ້ມັນຫ້ອມຫຼາຍ ເວລາທີ່ກາຍເຂດບ້ານຄົນນີ້ ໝູໝາເປັດໄກ່ເນາະ ມັກແລ່ນຂ້າມທາງ ບາງທີກໍເບຣກບໍ່ທັນກໍຕຳເອົາເນາະ ຫຼືວ່າຄົນນີ້ແຫຼະເນາະ ຄົນກໍບາງເທື່ອກໍຈະເອົາຂ້າມທາງເນາະ ອັນຕະລາຍພີ່ນ້ອງເອີຍ ຢາກຫ້ອມໆແດ່ເນາະ ເສັ້ນທາງກໍ. ສ່ວນຂໍ້ດີກະ ເສັ້ນທາງກະຍັງບໍ່ທັນເພຫຼາຍພີ່ນ້ອງເອີຍ ກະແລ່ນໄດ້ສະດວກຢູ່. ອັນນີ້ເປັນໂຮງຮຽນປະຖົມເນາະ ເລີ່ມເຂົ້າສູ່ໃນບ້ານແລ້ວພີ່ນ້ອງເອີຍ. ນີ້ ເປັນເຮືອນຊານກະເລາະລຽບເສັ້ນທາງຍາວລົງໄປເລີຍ. ຖືວ່າມີແຕ່ເຮືອນຫຼັງໃຫຍ່ພີ່ນ້ອງເອີຍ ບ້ານ ສັງເກດເບິ່ງເນາະ ອ້ອມທາງ ເຮືອນໃດກໍມີແຕ່ລົດໃຫຍ່ເຕັມເລີຍພີ່ນ້ອງເອີຍ. ນີ້ ເຮືອນຊານນີ້ຖືວ່າໜາແໜ້ນ ໜາແໜ້ນເນາະ ເຂດນີ້. ເລາະລົງໄປກໍພຸ້ນແຫຼະພີ່ນ້ອງເອີຍ ກາຍຮອດໜອງບົກກໍລົງໄປບ້ານດ່ານປາກເຊພຸ້ນແຫຼະເນາະ. ນີ້ເຮືອນຊານຖີ່ໆກັນເລີຍ. ນີ້ມາຮອດນີ້ກໍຈະເປັນວັດເນາະ ນີ້ ນີ້ວັດບ້ານມ່ວງສຸມເນາະ. ວັດກໍຈະປະມານນີ້ພີ່ນ້ອງເອີຍ. ເອົາ ເລາະໄປເລື້ອຍໆ. ບ້ານນີ້ແມ່ນຕົ້ນມ່ວງຫຼາຍຂະໜາດພີ່ນ້ອງເອີຍ. ນີ້ໝາກມ່ວງດົກນະ. ຕົ້ນມ່ວງ ຕົ້ນລຳໄຍນີ້ຖືວ່າພໍເຕັມເລີຍແຖວນີ້. ໝາກໄມ້ຫຼາຍບ້ານນີ້. ແລ້ວກະເຂົາເຈົ້າຊິນິຍົມເຮັດສວນເນາະພີ່ນ້ອງ ເພາະວ່າເປັນບ້ານທີ່ໃກ້ແຄມຂອງ. ສວນສາລີ ສວນຢາສູບ ແລ້ວກະມີຫຍັງອີກເນາະ ຫຼາຍຢ່າງເຕີບພີ່ນ້ອງເອີຍ. ສວນຜັກ ສວນຫຍ້ານີ້ແຫຼະ ຫຼາຍ ເຂດບ້ານນີ້. ເພາະວ່າປູກຕາມແຄມຂອງນີ້ມັນງາມພີ່ນ້ອງເອີຍ ປູກຫຍັງກະ ດິນມັນ ດິນງາມພີ່ນ້ອງເອີຍ ດິນດີ ເພາະວ່າຂີ້ເຫຍື້ອຫຍັງມັນໄຫຼມາຕະຫຼອດເນາະ ມັນປ່ຽນພື້ນຜິວດິນຕະຫຼອດ. ມາແຖວນີ້ກະໃກ້ຊິສຸດບ້ານແລ້ວພີ່ນ້ອງເອີຍ. ນີ້ເປັນໂຮງຮຽນ ໂຮງຮຽນມັດທະຍົມ. ໂຮງຮຽນກໍຖືວ່າເຮັດໃໝ່ແລ້ວເນາະ ແຕ່ກີ້ເປັນຫຼັງໄມ້. ເລາະມານີ້ກໍເລີ່ມສຸດບ້ານແລ້ວບາດນີ້. ນີ້ ລົງໄປນີ້ກໍຈະເປັນທ່າງາມ ບິດບ້ານທ່າເດື່ອກັບບ້ານທ່າງາມ ດົງໃຕ້ ຫຍັງອີກຫຼາຍເນາະ. ບ່າວລອນກໍບໍ່ຈື່ ເພາະວ່າບໍ່ແມ່ນຖິ່ນບ່າວລອນປານໃດເນາະ ແຖວນີ້. ແລ້ວຈະມີບ້ານອີ່ຫຍັງ ສອງເມືອງເນາະ ເມືອງປາກເປັ່ງ ໜອງປາລາດ ເມືອງຫຼາຍບ້ານພີ່ນ້ອງເອີຍ ເພື່ອຊິຮອດໜອງບົກນີ້ກໍກາຍຫຼາຍບ້ານເຕີບ. ນີ້ ອັນນີ້ກໍຈະເປັນສຸດບ້ານແລ້ວບາດນີ້ເນາະ. ນີ້ ເຮືອນຄົນກໍຊິຫ່າງກັນໄປເນາະບາດນີ້. ເອົາ ມາຮອດນີ້ກໍຂໍຈົບຄລິບພຽງເທົ່ານີ້ເນາະພີ່ນ້ອງ. ຖ້າມັກກໍຢ່າລືມກົດໄລ ກົດຕິດຕາມ ແລະ ກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຈາກບ່າວຫຼໍ່ເນາະ. ພົບພໍ້ກັນໃໝ່ໃນຄລິບໜ້າເນາະພໍ່ແມ່ພີ່ນ້ອງ. ສຳລັບຄລິບນີ້ລາໄປກ່ອນ. ສະບາຍດີ.